ະບາຍດີຕອນເຊົ້າເນາະ, ມື້ນີ້ເຮົາຢູ່ທີ່ຫາດຂາມ ເມືອງງາ ແຂວງອຸດົມໄຊເນາະ. ມື້ນີ້ເຮົາຊິຂີ່ເຮືອຂຶ້ນໄປເທິງເນາະ, ຂີ່ເຮືອຊົມວິວ ທີ່ຈະເປັນທີມງານ ຂີ່ເຮືອຕາມລຳນ້ຳຂອງ. ເຮົາຈະມາຊົມວິວເບິ່ງແຄມນ້ຳ. ເຂດນີ້ຈະເປັນເຂດທີ່ມີທຳມະຊາດຄ່ອນຂ້າງສວຍງາມ, ຈະມີໂງ່ນຫີນໃຫຍ່ເນາະ, ເພາະວ່າໃນອະນາຄົດເຂດນີ້ຈະເປັນເຂດນ້ຳຖ້ວມ, ເພາະວ່າປັດຈຸບັນນີ້ເພິ່ນກຳລັງສ້າງເຂື່ອນນ້ຳຂອງເນາະ. ເຮົາຈະໄປເບິ່ງນຳກັນ. ທາງນີ້ຈະເປັນທາງໜຶ່ງທີ່ປະຊາຊົນເພິ່ນປູກຜົນຜະລິດເນາະ ຊ່ວງລະດູແລ້ງ. ປູກຢູ່ໃນແຄມຫາດຊາຍເລີຍ, ຈະເປັນຖົ່ວດິນ ຈະເປັນມັນດ້າງ. ເຂດນີ້ຈະເປັນເຂດລະຫວ່າງຊາຍແດນເນາະ, ນ້ຳຂອງຈະເປັນຊາຍແດນຂອງເມືອງຈອມເພັດກັບເມືອງງາເນາະ. ຈອມເພັດຈະຂຶ້ນກັບຫຼວງພະບາງ, ນີ້ຈະເປັນເບື້ອງ ຖ້າເບື້ອງຂວາຈະເປັນເມືອງງາ, ຖ້າເປັນເບື້ອງຊ້າຍຈະເປັນເມືອງຈອມເພັດ. ວິວທຳມະຊາດງາມໆ ພີ່ນ້ອງ. ທັງສອງຟາກຝັ່ງຈະມີຫີນເປັນໂງ່ນເປັນດາດເລີຍ. ນີ້ຈະເປັນຈຸດໜຶ່ງທີ່ເປັນບ່ອນເຂົາເຈົ້າມາພັກເຊົາເນາະ ໃນການຫາປາ, ເຂົາຈະເຮັດຕູບໃສ່ເລີຍ. ເຮົາສັງເກດເຫັນໄດ້ວ່າການໃສ່ມອງຫາປາ ເຂົາເຈົ້າຈະເຮັດເປັນປ້ອມເນາະ ຫຼືວ່າເຮັດກະຕຸກມັດໃສ່ເລີຍແຄມນ້ຳ. ເຂດນີ້ຈະຄ່ອນຂ້າງຍັງມີປາຫຼາຍຢູ່ ເພາະວ່າເຮົາຈະເຫັນໄດ້ວ່າພໍ່ແມ່ປະຊາຊົນເຂດນີ້ເຂົາຈະເອົາປາເມືອຂາຍເນາະ ຂາຍຕາມແຄມບ້ານ. ນັ້ນຈະເປັນເຮືອທີ່ເຂົາເຈົ້າກຳລັງຮ່ອນຄຳຕາມແຄມນ້ຳຂອງ ເພາະວ່າອະນາຄົດຈະເປັນເຂດໜຶ່ງທີ່ມີນ້ຳຖ້ວມຈາກການສ້າງເຂື່ອນ, ເຂົາເຈົ້າຈະມີການຂຸດຄົ້ນຄຳຈາກນ້ຳຂອງ. ສັງເກດເຫັນ. ຈະມີສອງລຳ. ານນີ້ຈະເປັນບ້ານຫ້ວຍຫີນເນາະ. ນີ້ຈະເປັນບ້ານໜຶ່ງທີ່ຖືກຜົນກະທົບຈາກນ້ຳຖ້ວມໃນການສ້າງເຂື່ອນໄຟຟ້າເນາະ. ບ້ານນີ້ຈະເປັນບ້ານໜຶ່ງທີ່ມີຄວາມຮາບພຽງດີເນາະ. ເປັນບ້ານໜຶ່ງທີ່ມີການຕັ້ງຖິ່ນຖານ ຫຼືວ່າຕັ້ງເຮືອນ ປູກເຮືອນຄ່ອນຂ້າງຖີ່ ຫຼືວ່າຊັບກັນ. ນີ້ຈະເປັນໂຮງຮຽນຂອງບ້ານຫ້ວຍຫີນເນາະ ຊື່ບ້ານຫ້ວຍຫີນ. ນີ້ຈະເປັນທີມງານ ອ້າຍຄົນຫຼໍ່ເພິ່ນ. ຫ້ອງຮຽນ. ເປັນບ່ອນຮຽນຂອງເຮົາທຸກຄົນ.